ໂອ້ຍ ເຈົ້ານອກເຈົ້ານາຍເອີຍ ເບິ່ງແມ້ທາງນະ ບໍ່ມີຕາຫວາ ບໍ່ເບິ່ງນະ. ລູກເຈົ້າຫຼານເຈົ້າຊິຕາຍເດີ ອົດເຂົ້າໄດ້ສີ່ຫ້າມື້ຊິຕາຍເດີ. ເງິນທີ່ເຮົາເສຍພາສີເດ້ ໄປໃສໝົດລະ ເອົາມາແປງເດີ ທາງນີ້ນະ. ເງິນທີ່ເຮົາເສຍຄ່າທາງແຕ່ລະປີຫັ້ນນະ ເອົາໄປສະແຕັກອີ່ຫຍັງໝົດລະ ເອົາມາແປງທາງເດີ. ເບິ່ງແມ້ ຂີ້ຕົມປານນີ້ ໃຜຊິໄປໄດ້ເນາະ? ເງິນທີ່ເຮົາເສຍຫັ້ນໄປໃສໝົດລະ? ໂອ້ຍ ນາຍເອີຍ ນາຍເອີຍ ເບິ່ງແດ່ ເບິ່ງແດ່ ບໍ່ແມ່ນນັ່ງລະລາຢູ່ຫ້ອງການນີ້ ບໍ່ມາເບິ່ງທາງເອີ. ຊ່ຳນີ້ຊິໄປໄດ້ບໍ່? ຝາກຄລິບນີ້ໄປໃຫ້ເຈົ້ານອກເຈົ້ານາຍພຸ້ນເດີ ມາແປງທາງເດີ. ອົດເຂົ້າເດ້ ອົດເຂົ້າສີ່ຫ້າມື້ ໂອ້ ບໍ່ມີເງິນສະແຕັກແລ້ວເດ້ ເງິນຊິໝົດແລ້ວເດ້. ຊິກິນອີ່ຫຍັງເນາະ ຢູ່ປ່າພີ້ນະ. ໂອ້ຍ ເນາະ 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 ກໍຕາກໍແນ່ນເບິ່ງແດ່ທາງນະ ບໍ່ມາແປງ. ປະຊາຊົນກໍຕັ້ງບັນຫາວ່າລັດຖະບານເຮົານີ້ເກັບເງິນໄດ້ແລ້ວນີ້ ບໍ່ ເສັ້ນທາງໃຫ້ເຮົານີ້ຄືວ່າບໍ່ມີການສ້ອມແປງ ສ້ອມແປງກໍສ້ອມແປງເລັກໆນ້ອຍໆ ລັກສະນະວ່າຕາບນັ້ນຕາບນີ້ໄປ ບໍ່ຮອດ 2 ເດືອນເພແລ້ວ ອັນຕາບນັ້ນນະ. ມັນລະເປັນແນວນີ້ ປະຊາຊົນອັນນີ້ກໍຢາກສະເໜີໃຫ້ລັດຖະບານວ່າ ໃຕ້ການນຳພາຂອງພັກຕະຫຼອດໄລຍະ 60 ປີຜ່ານມາ ເວົ້າໄດ້ວ່າປະເທດຊາດຂອງພວກເຮົານີ້ມີການເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ ຊຶ່ງໄດ້ວ່າບໍ່ມີຍຸກໃດສະໄໝໃດທີ່ຮຸ່ງເຮືອງເຫຼືອງເຫຼື້ອມຄືປັດຈຸບັນນີ້ ໄດ້ໄປຮອດໄປເຖິງ ພະນັກງານພວກເຮົາໄດ້ໄປຮອດໄປເຖິງ ແລະກໍໄດ້ເອົາໃຈໃສ່ສຶກສາອົບຮົມ ນຳພາພໍ່ແມ່ປະຊາຊົນບັນດາເຜົ່າ ເຮັດແນວໃດໃຫ້ແກ້ໄຂຄວາມທຸກຄວາມຍາກ. ອັນນີ້ແມ່ນຄວາມເປັນຫ່ວງເປັນໃຍຂອງພັກຂອງລັດ. ດີໃຈຫຼາຍ ມີຫຍັງທຽບເທົ່າບໍ່ໄດ້ ບຸນຄຸນຂອງພັກທີ່ວ່າໃຫຍ່ຫຼວງທີ່ສຸດ ຕໍ່ລຸ້ນສືບທອດພວກເຮົານີ້ນະ. ຢາກໃຫ້ພະຍາຍາມຊອກຮູ້ຮ່ຳຮຽນ ເດີນຕາມພັກ ແລະ ນັບມື້ນັບຈະກ້າວໜ້າ ແລະ ຂະຫຍາຍຕົວຫຼາຍກວ່ານີ້ອີກຕື່ມ. ລຸ້ນລູກລຸ້ນຫຼານກໍແມ່ນວ່າຈະເປັນເຈົ້າຂອງປະເທດຊາດ ຈະເປັນເຈົ້າຂອງດິນດອນຕອນຫຍ້າ. ຕົວະ ຕົວະ ມວຍກະເຕີ.